ມື້ນີ້ຊິພາໄປຂີ່ເຮືອຫາປູຫາປານ້ຳຂອງເນາະ. ມື້ນີ້ກໍຕອນເຊົ້າຂອງວັນທີ 16 ເດືອນ 11 ປີ 2024 ຂະນະນີ້ກໍເວລາ 9 ໂມງ ຊິໃສ່ເຮືອໄດ້ນີ້ເນາະ. ເຮືອຫາປູຫາປານີ້ຄັກເດ້ ນີ້ກຽມລະນີ້ ຄັນເບັດ. ອັນນີ້ຊິພາແຂກໄປເດ້ ບໍ່ແມ່ນໄປຜູ້ດຽວດອກ. ຊິພາເພິ່ນໄປ. ລືມທາງຫຼັງເນາະ. Hello. So today we go for fishing and plus the cave tour. Hello, little boy. ນີ້ ໂອ້ ຄັກເວີຍ ສະດວກສະບາຍ ມີຫ້ອງນ້ຳ ມີໂຕະ ມີຕັ່ງກິນເຂົ້າ ຄັກເດ້ ລະດັບ ລັກຊະຣີ ເບິ່ງເນາະ ທາງຫຼັງນີ້ ທາງຫຼັງເຮືອນີ້ກໍມີຕຽງ ສຳລັບຮານີມູນເດ້ນີ້ນະ ຄັກ ແລ້ວກໍມີຫ້ອງນ້ຳຕົວນີ້ ເປັນຫ້ອງນ້ຳ ຫ້ອງນ້ຳສະອາດ. ຂະນະນີ້ກໍມາຮອດ ໃກ້ຊິຮອດຂົວລົດໄຟແລ້ວເນາະ ຂົວລົດໄຟກໍຢູ່ທາງໜ້ານີ້ແຫຼະ. ທາງຊ້າຍມືທາງນີ້ເນາະ ກໍຄືທາງໄປຈີນ ອອກຈາກຫຼວງພະບາງໄປຮອດຊາຍແດນລະຫວ່າງລາວຈີນນີ້ກໍປະມານຢູ່ 2 ຊົ່ວໂມງ ແລ້ວກະດຽວນີ້ ໂດຍສະເພາະໃນດຽວນີ້ເນາະ ມີນັກທ່ອງທ່ຽວຈີນເຂົ້າມາລາວນີ້ຫຼາຍ ກໍຍ້ອນວ່າມັນມີຄວາມສະດວກສະບາຍໃນການເດີນທາງໂດຍລົດໄຟ ສະນັ້ນລະກະຟຣີວີຊາ ບໍ່ໄດ້ເສຍຄ່າວີຊາຕື່ມ. ສະນັ້ນຈີນຈຶ່ງມາທ່ຽວລາວຫຼາຍ ໂດຍສະເພາະແມ່ນຫຼວງພະບາງ. ອັນນີ້ກໍກະທຶກນຶກນອງເຕັມແຕ່ຈີນເນາະ. ສ່ວນເບື້ອງຂວາມື ອັນນີ້ກໍຄືທາງນີ້ໄປຮອດວຽງຈັນ ແຕ່ວ່າທາງນີ້ໄປກໍຕ້ອງໄດ້ໄປຮອດສະຖານີເນາະ ສະຖານີລົດໄຟຫຼວງພະບາງກ່ອນ. ຈາກຫຼວງພະບາງໄປວຽງຈັນນີ້ກໍ 2 ຊົ່ວໂມງ 2 ຊົ່ວໂມງໂດຍລົດໄຟ ງ່າຍສະດວກສະບາຍ. ດຽວນີ້ລົດໄຟກໍຖືວ່າດີສຳລັບຄົນລາວ ປະຢັດເວລາ ປະຢັດເງິນຄຳ ບໍ່ໄດ້ເສຍແພງເນາະ. ຫຼັງຈາກຂີ່ມາຊົ່ວໂມງເຄິ່ງກໍຮອດແລ້ວ ບ້ານຊາງໄຮ່ ບ້ານຕົ້ມເຫຼົ້າເນາະ. ແຕ່ວ່າຫົນທາງຂຶ້ນນີ້ກໍເຂົາເຈົ້າປູກມີທີ່ດິນສາລີ ອັນນີ້ຖົ່ວຍາວນີ້ ຝັກໝາກຖົ່ວນີ້ ແລ້ວກໍມີຫຼາຍສິ່ງຫຼາຍຢ່າງເນາະ ປູກຫົນທາງຂຶ້ນນີ້. ຝັ່ງນີ້ກໍຖົ່ວເບີ ນີ້ຖົ່ວເບີນີ້ ເບິ່ງເຂົາເຈົ້າຕົ້ມເຫຼົ້າ. ຮອດແລ້ວເດີ ບ້ານຊາງໄຮ່ ບ້ານຕົ້ມເຫຼົ້າ. ປະຫວັດຂອງບ້ານຊາງໄຮ່ນີ້ ຊາງໄຮ່ກໍຄືນາຍຊ່າງຜູ້ທີ່ເຮັດໄຮ່ເນາະ. ແຕ່ກ່ອນໃນບ້ານນີ້ເຂົາເຈົ້າຜະລິດໄຮ່ ກໍປັ້ນໄຮ່ຫັ້ນແຫຼະ. ຫຼັງຈາກມີໄຮ່ແລ້ວ ບັດນີ້ກໍຊອກຫຍັງຊິໄປເຮັດອັນໃສ່ໃນໄຮ່ ເຂົາເຈົ້າກໍເລີຍວ່າຕົ້ມເຫຼົ້າ ກໍເລີຍວ່າເກີດມາເປັນບ້ານຊາງໄຮ່ ຕົ້ມເຫຼົ້າ. ດຽວນີ້ກໍບໍ່ໄດ້ເຮັດໄຮ່ຕື່ມແລ້ວເນາະ ມີແຕ່ຕົ້ມເຫຼົ້າ. ແລ້ວກໍອັນໃໝ່ໆນີ້ກໍຄືວ່າໃສ່ພລາສຕິກອັນຖັງມາຊ່ວຍ ແຕ່ວ່າໄຮ່ນີ້ກໍບໍ່ມີຜູ້ເຮັດຕື່ມແລ້ວເນາະ. ອັນນີ້ກໍເຫຼົ້າ ມີເຫຼົ້າຂາວ ເຫຼົ້າໂທ ເຫຼົ້າເຂົ້າກ່ຳ. ອັນນີ້ກໍດີ ຖືວ່າ ໄດ້ຈອງໄດ້ດຶງນັກທ່ອງທ່ຽວເຂົ້າມາທ່ຽວຫຼວງພະບາງຫຼາຍຂຶ້ນ, ມີແນວເບິ່ງ ແນວຊົມ ແນວຊີມ ແລ້ວກະນອກນີ້ກໍຍັງມີຜ້າ ມີແພ ຜ້າໄໝ ຜ້າຕ່ຳ ຫຼືວ່າຜ້າທໍມື ເຂົາເອີ້ນອັນວ່ານັ້ນລະກະ ເຂົາເຈົ້າເອົາເຂັມເອົາຫຍັງປັກເອົານີ້ນະ. ກະຄືນີ້ແຫຼະ ນີ້ ເພິ່ນກຳລັງເຮັດນີ້ ເຮົາເອີ້ນຜ້າທໍ ຜ້າຫຍັງອັນນີ້ນີ້? ອັນນີ້ເປັນຜ້າປັກໝູ. ຮະ? ຜ້າແຊວ. ຜ້າແຊວເນາະ. ປານວ່າ ນີ້ຜ້າແຊວ ຊ້ຳ ຈາກນີ້ກໍມີເຄື່ອງບູຮານຕ່າງໆນານາອີກຕື່ມເນາະ ນອກຈາກຜ້າໄໝຜ້ານີ້ແລ້ວ ກໍດີ ນັກທ່ອງທ່ຽວມານີ້ກໍມີແນວເບິ່ງ ແນວຊື້ ແນວຊົມ ຫຼາຍອັນຫຼາຍແນວທີ່ດີທີ່ສຸດ. ນີ້ນັກທ່ອງທ່ຽວນີ້ ມາເທີດໆນີ້ ຫຼາກຫຼາຍໆ ນັກທ່ອງທ່ຽວເຂົ້າມາທ່ຽວມາຊົມບ້ານເຮົາ ຫຼາຍຜູ້ຫຼາຍຄົນ ແລ້ວດີ ທີ່ວ່າປະຊາຊົນດຳລົງຊີວິດຢູ່ນີ້ກໍປະມານ 140 ຫຼັງຄາເຮືອນ ແຕ່ວ່າຊົນເຜົ່າລາວລຸ່ມນີ້ກໍ 100% ຖືສາສະໜາພຸດ. ຢູ່ບ້ານນີ້ກໍມີ ຄວາມຈິງມີວັດເນາະ ມີວັດຢູ່ກາງບ້ານເລີຍ. ຢູ່ໃນວັດກໍມີສັນຍະລັກຄືໄຫເງິນໄຫຄຳ ເປັນສັນຍະລັກຂອງບ້ານຊ່າງໄຫ. ຫຼັງຈາກຢ້ຽມຢາມບ້ານຊ່າງໄຫຕົ້ມເຫຼົ້າແລ້ວ ແລ້ວກໍຍ່າງລົງເຮືອ ຍ່າງລົງເຮືອແລ້ວກໍຊິພາແຂກໄປຫາປາຕໍ່ເນາະ. ມື້ນີ້ເປົ້າໝາຍກໍຊິຫາປາແລ້ວກໍຖ້ຳຕິ່ງ. ຫາປານີ້ຊິໃຊ້ເຮືອນີ້ຂ້າມໄປຟາກນັ້ນ ນັ້ນແຫຼະ ເພາະວ່າຟາກນັ້ນຫັ້ນມັນມີຮົ່ມ ເອົາເຮືອໄປຈອດຮົ່ມຫັ້ນ ແລ້ວກໍມີລູກນ້ອຍເດ້ເນາະ ໄປບ່ອນຮົ່ມບ່ອນເຢັນບ່ອນສະບາຍພຸ້ນແຫຼະ. ກໍຫາປູຫາປາ ກໍພຽງແຕ່ເຮັດໃຫ້ແຂກຮູ້ວ່າ ວິຖີພື້ນບ້ານພື້ນເມືອງເຮົາຫາປູຫາປາ ເຮົາເຮັດແບບໃດ ເອົາແບບໃດ ໃສ່ຂວາງແຫ ເອົາແຫແລ້ວກໍຕີມອງ ແລ້ວກໍຕຶກເບັດ ເຮືອລຳເກົ່ານີ້ແຫຼະ. ໄປທໍ່ນະ ຊ່າງເຂົາ ຮະ ມັນເປັນປາສາຍເພິ່ນ ປາກະມັດ ໂອ້ ບໍ່ທັນຈອດແລ້ວກໍບໍ່ມັດເດ້ເນາະ. ຮອດລະ ກອກມືເອົາ ແຕ່ວ່າບໍ່ໄດ້ບອກໃສ່. ນີ້ກໍຮອດແລ້ວເດ້. ຊິຈອດເຮືອນີ້ກໍມີບ່ອນຮົ່ມນີ້ເນາະ ຊິດັງຟືນດັງໄຟ ປີ້ງປູປີ້ງປານີ້ ແລ້ວກໍຕຶກເບັດ ຂວາງແຫ ຕຶກມອງແຖວນີ້ເລີຍແຫຼະ. ດຽວໄປລຸ້ນກັນເດີ ຊິໄດ້ປາໃຫຍ່ສ່ຳໃດ. ໂອເຄ ready Yeah. It's good. Slightly better. Yeah. ນີ້ກໍຮຽນຂວາງແຫ ຫາກະບັດທີສອງເນາະ. Oh, the big fish. ນີ້ກໍມາຂວາງແຫຢູ່ຟາກ ກົງກັນຂ້າມກັບຊ່າງໄຫ ນີ້ກໍບ້ານຊ່າງໄຫ. ເຮືອມາຈອດນີ້ ນີ້ກະມີ ອັນນີ້ນະ ປາຂວາງແຫເມື່ອກີ້. ໝານ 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 ມື້ນີ້ນະ ເດ້ ນີ້ ໂອ້ຍ ແຮງກິນແລ້ວມື້ນີ້ນະ ໝານ ໝານ ມື້ນີ້ນະ. ເອົາໄປໃຫ້ລາວ. Oh yes, hold like that. Oh, good. So this time much better than before. ອັນນີ້ກໍບັນຍາກາດມາຂວາງແຫ ພາແຂກມາຫາປາແບບພື້ນບ້ານພື້ນເມືອງເຮົາເນາະ. ຂວາງແຫແລ້ວ ແລ້ວກໍຊິ ອັນນ່າ ຕົກມອງໜ້ອຍໜຶ່ງ. ນີ້ກໍ ນີ້ກຳລັງຂົ້ວ ກຳລັງປີ້ງ. ນີ້ເນາະ ອັນນີ້ປາຂວາງແຫໄດ້ເດີ. ນີ້ ສຸກແລ້ວ ສຸກແລ້ວ ສຸກ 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 ສຸກແລ້ວ. ໂອເຄ ມາແຊບເລີຍ ປາໃໝ່ໆ ຊິຄັກ. ເພິ່ນບໍ່ໄດ້ກິນ ເສຍໃຈຫຳບາດແຫຼະ. ບັນຍາກາດແຄມນ້ຳ ກົງກັນຂ້າມກັບຊາງໄຫ້ ຈະມີເຮືອຂຶ້ນເມືອ ເຮືອແຂກເຮືອຄົນເມືອຖ້ຳຕິ່ງ. ອອກນີ້ເມືອຖ້ຳຕິ່ງ ຂີ່ເຮືອຂຶ້ນເມືອກໍປະມານ 20 ນາທີ. ຫຼັງຈາກຫາປູຫາປາໄດ້ມາຫຼາຍແລ້ວ ກໍແບ່ງມາຂົ້ວໄດ້ເນາະ ຈົ່ງໄວ້ແດ່. ອັນນີ້ມາຂົ້ວຈຳນວນໄດ້ຈຳນວນໜຶ່ງໄດ້ນີ້ນະ ບໍ່ໄດ້ຂົ້ວໝົດໄດ້ນີ້. ຍັງກອງຫຼາຍ ຍັງຫຼາຍ ເພິ່ນວ່າຍັງຫຼາຍ ຍັງ 7-8 ໂລ. ອັນນີ້ກິນເຂົ້າຢູ່ເຮືອ ບັນຍາກາດ picnic lunch. ນີ້ເນາະ ຄັກ ແຊບ. ໄປສົ່ງໄປຕ່າງປະເທດພຸ້ນ. ເຂົ້າເດີ ກຳລັງກິນເຂົ້າເດີ. ເຈມສ໌ ຍົກ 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 Look right here. ຍົກ. ຫຼັງຈາກກິນເຂົ້າແລ້ວກໍຂີ່ເຮືອຂຶ້ນມາ 20 ນາທີ ຮອດແລ້ວ ຖ້ຳຕິ່ງ. ອັນນີ້ເປັນຖ້ຳລຸ່ມເນາະ. ຊິຂຶ້ນມາຖ້ຳລຸ່ມນີ້ກ່ອນ. ຈາກນັ້ນກໍຂຶ້ນເມືອຖ້ຳເທິງ ທາງນີ້ ທາງນີ້ ທາງຂຶ້ນເມືອຖ້ຳເທິງ. ອອກນີ້ຂຶ້ນເມືອຖ້ຳເທິງກໍປະມານໝ່ອງ 150 ຂັ້ນ ຂັ້ນໄດ ບັນໄດ. ໂອເຄ ໄປກັນເລີຍ. ລາວແລນວອກເກີ ເຈົ້າ ມືຂຶ້ນເມືອຖ້ຳເທິງເນາະ. ຈາກນີ້ເມືອກໍປະມານໝ່ອງ 150 ຂັ້ນ. ໄປເລີຍ. ແຕ່ກໍດີເນາະ ຂັ້ນໄດມັນກໍສະດວກສະບາຍຢູ່. ເປັນອັນນີ້. ສະນັ້ນຍາມຝົນ ຍາມແລ້ງ ແມ່ນໄດ້ກໍຍາມຮ້ອນຍາມໜາວກໍບໍ່ຫວັ່ນບໍ່ໄຫວແຫຼະ ກໍສະດວກສະບາຍແລ້ວ ຂັ້ນໄດນະນີ້. ຜູ້ບໍ່ເຖົ້າບໍ່ແກ່ບໍ່ແທບໍ່ວ່າບໍ່ອ່ອນເພຍກໍຂຶ້ນໄດ້. ທີນີ້ເມື່ອຮອດເທິງກໍປະມານໝ່ອງ 10-15 ນາທີກໍຮອດລະ ພວກແຮງໆນີ້. ບໍ່ຈຳເປັນວ່າຊິໄປ ອັນນ່າ ຮ້ອນໄປຮີບ ທຳມະດານີ້ກໍໄດ້ລະ. ຕອນທຳອິດກໍຊິພຽງໆ ຊີ້ແຫຼະ ແຕ່ວ່າຕໍ່ໄປຮອດວັກສຸດທ້າຍຊິໄດ້ຂຶ້ນເມືອຊັນໜ້ອຍໜຶ່ງ. ຫຼັງຈາກຍ່າງຂຶ້ນມາກໍປະມານ 5 ນາທີ ຮອດລະ Upper Camp. ມາຮອດລະ. Okay, we just keep going inside. Yeah. ນີ້ Happy Buddha ຄົນລາວເອີ້ນພະກະຈາຍອັນນີ້ນະ. ຮອດແລ້ວເດີ ຖ້ຳເທິງ. ຖ້ຳເທິງນີ້ກໍຄືຖ້ຳໜຶ່ງເນາະ ເປັນບ່ອນທີ່ສັກກາລະບູຊາ ໂດຍສະເພາະກ່ອນຊິຫົດຊິສົງ ກໍໄດ້ມາທຳພິທີຕ່າງໆນານາຢູ່ນີ້ກ່ອນ ກ່ອນຊິຫົດຊິສົງພະພຸດທະຮູບຕົ້ນປີໃໝ່. ຫຼັງຈາກທຳພິທີແລ້ວ ທັງພະສົງເພິ່ນກໍຊິເລີ່ມກ່ອນເນາະ ແລ້ວກໍເຈົ້າເມືອງເຈົ້າແຂວງ ແລ້ວກໍນາງສັງຂານ ແລ້ວກໍປະຊາຊົນຄົນລາວມາຫົດສົງຕາມລຳດັບ. ຖ້ຳເທິງນີ້ຈາກປາກຖ້ຳເຂົ້າໄປໃນນີ້ປະມານໝ່ອງ 50 ແມັດ. Over here, this place, during the Lao New Year in April, they're gonna use this area for the ceremony first before washing Buddha. There's for the monks. And so right here, down here, this is for the villagers, for the people. Yeah. After finish the ceremony, and then monk gonna start to wash the Buddha first. After the monk and then the provincial governor, and then after the miscellaneous washing, and then the normal people, we wash the Buddha. We just sprinkle the water to the Buddha. So from here, when you look up there, you see the rock formation like someone lying or dying. It has this story like Romeo and Juliet. Yeah, this is the boy. So for the girls, she likes this boy, but her parent compulsory her to get married with another boy. Yeah, when love not successful, and then the girl, she kill herself. After the girl die, and the boy, he kill himself to follow the girl. So for the boy, he's a poor boy, just right here. And for the girl from the rich family, and they put in the coffin and put on the top of the mountain in the other side. Yeah, I'm gonna show you later. ດຽວນີ້ກໍເຂົ້າມາທາງໃນຂອງຖ້ຳເທິງ ກໍມານີ້ຊິມີທາດ ພະທາດນີ້ກໍຊິມີສິ່ງຂອງສັກສິດຕ່າງໆນານາຢູ່ພາຍໃນທາດ ກໍຄືທາດທົ່ວໄປນັ້ນແຫຼະ. ເຊັ່ນຕົວຢ່າງວ່າທາດວິສຸນເນາະ ເຮົາເຫັນທີ່ມີພະພຸດທະຮູບມີຫຍັງຢູ່ໃນພະລາຊະວັງນັ້ນ ກໍຄ້າຍໆຄືກັນນັ້ນແຫຼະ ຢູ່ນີ້ກໍຄືກັນ. And over here, for the main Buddha, the big Buddha, is not very old. They live here around 6 or 7 years ago. So before they make the altar, before they leave the Buddha here, they just drop some broken Buddha images in this area. And you're gonna see, for the shiny one, this is the new Buddha. And for the old one, mostly made of wood, it's easy for the termite or something damage. And some Buddha images got a fire, like over there. ພະພຸດທະຮູບນີ້ກະບໍ່ເກົ່າແທ້ແກ່ວ່າຫຍັງເນາະ ປະມານໝ່ອງ 7 ປີ ປະມານນີ້ແຫຼະ. ເພິ່ນວ່າໄວ້ກ່ອນໜ້າໂຄວິດ ເຮັດອັນ ແທນເຮັດຫຍັງໃນໄວ້ນີ້. ກ່ອນໜ້ານັ້ນ ກ່ອນໜ້າເພິ່ນເອົາພະອົງນີ້ມາໄວ້ນີ້ ກໍແມ່ນເພິ່ນເອົາພະທີ່ວ່າເກົ່າແກ່ ພະທີ່ວ່າແຕກຫັກ ສະຫຼັກຫັກພັງນີ້ມາໄວ້ນີ້ ບໍລິເວນນີ້. ດຽວນີ້ເພິ່ນກໍເອົາພະພຸດທະຮູບມາໄວ້ແທນ. ນີ້ ໂອເຄ ເອົາ ຊິໄດ້ກັບໄປແລ້ວເດີ. ເອົາ ເທົ່ານີ້ແລ້ວເດີ.